ເມື່ອພະອຸປະຍຸວະລາດສ້ຽງພະຊົນແລ້ວ, ເສນາມົນຕີຈຶ່ງໄດ້ລົງຄວາມເຫັນພ້ອມພຽງກັນ ໄປເຊີນເອົາພະຍາມະຫານາມ ຕາມທີ່ກ່າວໄວ້ໃນຕຳນານພະອຸລັງຄະທາດ ແລະ ຕຳນານທາດໂພນນັ້ນ, ພະຍາແສນຫຼວງນະຄອນ ຫຼື ພະຍານະຄອນຫຼວງພິສິດທົດສະຖິດລາຊະທານີ ສີໂຄດຕະບູນຫຼວງ, ນາມເດີມວ່າເຈົ້າອົງຫຼໍ່, ຂຶ້ນມາເປັນພະເຈົ້າແຜ່ນດິນ ໂດຍຖວາຍພະນາມວ່າ ພະບັນດິດໂພທິສາລະລາຊາ. ເວລາພະອົງຂຶ້ນສະເຫວີຍລາຊະສົມບັດເປັນພະເຈົ້າແຜ່ນດິນ, ພະອົງມີພະຊົນມາຍຸໄດ້ 71 ພັນສາ. ຕາມທີ່ກ່າວໄວ້ໃນຕຳນານພະອຸລັງຄະທາດ ທາດພະນົມນັ້ນ, ພະຍາມະຫານາມ ຫຼື ພະຍານະຄອນອົງນີ້ ກິນເມືອງສີໂຄດຕະບູນ ແລະ ໄດ້ມີສັດທາໄປບູລະນະສ້ອມແປງພະທາດພະນົມໃນປີຈຸລະສັກກະລາດ 976. ໃນຕຳນານພະທາດພະນົມນັ້ນ ໄດ້ເອີ່ຍເຖິງພະນາມຂອງພະອົງອີກພະນາມໜຶ່ງວ່າ ພໍ່ເຖົ້າພະເປັນເຈົ້າ. ນີ້ສະແດງໃຫ້ເຫັນວ່າ ພະອົງມີພະຊົນມາຍຸແກ່ແລ້ວ. ພະອົງສະເຫວີຍລາດໄດ້ພຽງ 2 ປີ, ພະຍາວຽງກໍຄິດການກະບົດຈູດເຜົາຫໍສະໜາມຫຼວງ. ພະອົງຈຶ່ງໄດ້ສ້າງໂຮງໃໝ່ຂຶ້ນທີ່ເດີ່ນພະລານໄຊ. ຄຳວ່າພະລານໄຊກໍຄືສະໜາມຫຼວງ, ສະຖານທີ່ຕັ້ງກອງທັບນັ້ນເອງ. ພະບັນດິດໂພທິສາລະລາຊາ ສະເຫວີຍລາດໄດ້ 4 ປີ ກໍສະເດັດສຸລະຄົດໃນປີຈຸລະສັກກະລາດ 989 ຄຣິສຕະສັກກະລາດ 1627. ເມື່ອພະບັນດິດໂພທິສາລະລາຊາສະເດັດສຸລະຄົດແລ້ວ, ເສນາອາມາດມົນຕີທັງຫຼາຍຈຶ່ງໄດ້ເຫັນພ້ອມກັນໄປເຊີນເອົາເຈົ້າໝ່ອມແກ້ວ ລາຊະໂອລົດອົງທີສອງຂອງສົມເດັດພະວໍລະວົງສາທຳມິກະລາດ ຂຶ້ນສະເຫວີຍລາດເປັນພະເຈົ້າແຜ່ນດິນໃນປີຈຸລະສັກກະລາດ 989 ແລະ ຖວາຍພະນາມວ່າ ພະໝ່ອມແກ້ວ. ພະໝ່ອມແກ້ວມີລາຊະໂອລົດຢູ່ສອງອົງ, ດັ່ງປາກົດນາມວ່າ ເຈົ້າຕ່ອນຄຳ ແລະ ເຈົ້າວິໄສ. ໃນເວລາທີ່ພະໝ່ອມແກ້ວສະເຫວີຍລາຊະສົມບັດຢູ່ນັ້ນ, ພະອົງກໍໄດ້ສະຖາປະນາເຈົ້າຕ່ອນຄຳຂຶ້ນເປັນພະອຸປະເຍົາວະລາດ ເທົ່າກັບຖານັນດອນສັກພະມະຫາອຸປະລາດ. ໃນລະຫວ່າງນີ້, ເຫດການບ້ານເມືອງຍັງມີຄວາມປັ່ນປ່ວນຢູ່. ພວກເສນາອາມາດກໍມີການຍາດແຍ່ງແຂ່ງດີກັນ. ຕ່າງຝ່າຍກໍຕ່າງຍາດແຍ່ງໄພ່ພົນເພື່ອຫາກຳລັງປ້ອງກັນຕົວ. ອັນນີ້ແຫຼະ ບູຮານເພິ່ນກ່າວໄວ້ວ່າ ບ້ານເມືອງຂ້ອນ ຂຸ້ນກວນຍາດໄພ່. ຕ່າງກໍກວາດຕ້ອນເອົາບ່າວໄພ່ ແລ້ວກໍທຳການລົບລາຂ້າຟັນກັນເອງ. ເມື່ອເຫດການຮຸນແຮງຂຶ້ນ, ໄພ່ຟ້າປະຊາຊົນກໍແຕກໜີອອກຈາກແຂວງວຽງຈັນ ລົງໄປຢູ່ທາງໃຕ້, ສ່ວນຫຼາຍແມ່ນໄປຢູ່ທາງຝັ່ງຂວາຂອງແມ່ນ້ຳຂອງ. ຕາມຕຳນານຂອງລາວນັ້ນ, ບໍ່ມີບ່ອນໃດບອກເວລາການສະເດັດສຸລະຄົດຂອງພະໝ່ອມແກ້ວ. ປະຫວັດສາດລາວໃນຕອນນີ້ໄດ້ກ່າວເຖິງລາຊະການຂອງພະເຈົ້າຕ່ອນຄຳໂລດ, ບໍ່ໄດ້ເລົ່າເຖິງເຫດການການປ່ຽນແປງການປົກຄອງແຕ່ຢ່າງໃດ. ເມື່ອພະເຈົ້າໝ່ອມແກ້ວສະເດັດສຸລະຄົດແລ້ວ, ເຈົ້າຕ່ອນຄຳຜູ້ຄອງຕຳແໜ່ງເປັນພະອຸປະເຍົາວະລາດ ກໍຂຶ້ນຄອງລາຊະສົມບັດເປັນພະເຈົ້າແຜ່ນດິນແທນ. ປະຫວັດສາດໄດ້ເວົ້າລວບລັດຕັດຕອນເອົາວ່າ ເຈົ້າຕ່ອນຄຳມີລາຊະໂອລົດສອງພະອົງ ຄືເຈົ້າປຸ ແລະ ເຈົ້າສ້ອຍ. ປະຫວັດສາດໃນຕອນນີ້ບໍ່ໄດ້ກ່າວໄວ້ເປັນລາຍລະອຽດວ່າມີການປ່ຽນແປງກັນຢ່າງໃດແທ້. ເມື່ອພະເຈົ້າຕ່ອນຄຳຂຶ້ນສະເຫວີຍລາດເປັນພະເຈົ້າແຜ່ນດິນນັ້ນ ມີຫຍັງເກີດຂຶ້ນແດ່? ແຕ່ເຮົາກໍພໍສັງເກດໄດ້ວ່າ ອຳນາດການປົກຄອງບໍ່ໄດ້ຂຶ້ນຕໍ່ພະເຈົ້າແຜ່ນດິນໂດຍກົງ, ແຕ່ຂຶ້ນກັບພວກເສນາອາມາດຜູ້ມີກຳລັງພົນ. ດັ່ງນັ້ນ, ການບັນທຶກເຫດການບ້ານເມືອງຈຶ່ງບໍ່ມີຝ່າຍໃດຈະກ້າບັນທຶກຄວາມເປັນຈິງໄດ້, ຊຶ່ງກໍບໍ່ແຕກຕ່າງຫຍັງກັບໃນສະໄໝນີ້. ປະຫວັດສາດໄດ້ກ່າວຂ້າມເຖິງລາຊະການຂອງພະເຈົ້າສຸລິຍະວົງສາທຳມິກະລາດ, ໂດຍບໍ່ໄດ້ບອກວ່າພະເຈົ້າຕ່ອນຄຳສະເຫວີຍລາດໄດ້ຈັກປີ. ແຕ່ເມື່ອພະເຈົ້າຕ່ອນຄຳສະເດັດສຸລະຄົດແລ້ວ, ບ້ານເມືອງກໍເກີດໂກລາຫົນວຸ່ນວາຍ, ເນື່ອງຈາກພວກເຈົ້ານາຍບໍ່ຖືກຕ້ອງຄອງກັນ. ຍາດຕິກາວົງສາຂອງເຈົ້າສຸລິຍະກຸມານມີຫຼາຍ, ພວກຍາດພີ່ນ້ອງຂອງພະອົງຈຶ່ງໄດ້ຍົກລາຊະສົມບັດຖວາຍເຈົ້າສຸລິຍະກຸມານ, ແລ້ວກໍອຸປະພິເສກພະອົງຂຶ້ນເປັນພະເຈົ້າແຜ່ນດິນໃນປີຈຸລະສັກກະລາດ 995, ກົງກັບຄຣິສຕະສັກກະລາດ 1633 ແລະຖວາຍພະນາມວ່າ ສົມເດັດພະເຈົ້າສຸລິຍະວົງສາທຳມິກາລາດ. ໃນເວລານັ້ນ ພະອົງມີພະຊົນມາຍຸໄດ້ 25 ພັນສາ. ເຮົາຂໍຍຸຕິລາຍການປະຫວັດສາດລາວປະຈຳສັບປະດາໄວ້ພຽງເທົ່ານີ້ກ່ອນ. ພົບກັນໃໝ່ສັບປະດາໜ້າ. ສະບາຍດີ.